ຍອງໆ ພົບບັນຫາໜ້າເປັນສິວ ຂໍເລ ເສື້ອທີ່ມີໄຊ ເຊົາເຊື່ອຂ້ອຍນີ້ ລາງເທື່ອໜ້າຕາຫຼໍ່ຂ້ອຍ ຄົນຕິດຕາມໜ້ອຍ ໜ້ອຍ. ນຳກ່ອນອື່ນກໍຕ້ອງຂໍກາບສະບາຍດີທ່ານຜູ້ຊົມທຸກທ່ານເນາະ, ຍິນດີຕ້ອນຮັບເຂົ້າສູ່ LN Racing Channel ເນາະ. ມື້ນີ້ເຮົາຈະມາຣີວິວໂມ່ຄຸມຫົວເນາະ ແລ້ວກໍຈະມາຂາຍນຳເນາະ, ຈະລອງເອົາມາຂາຍເບິ່ງເນາະວ່າຈະໄດ້ຂາຍບໍ່. ເຮົາຈະມາຣີວິວໂມ່ຄຸມຫົວຍີ່ຫໍ້ນີ້ເນາະ First Moto Touring ເນາະ, ເປັນແບຣນໄທເນາະ, ຈະມີໄຊດຽວເນາະ ຟຣີໄຊເນາະ ເປັນໄຊດຽວ ໃຊ້ໄດ້ທຸກຫົວເນາະ. ນີ້ຈະເປັນແພັກເກັດກ່ອງເນາະ ຈະບອກຂະໜາດຫຍັງຕ່າງໆເນາະ. ດຽວເຮົາຈະມາແກະເບິ່ງກັນເລີຍວ່າຂ້າງໃນມັນຈະເປັນຈັ່ງໃດເນາະ. ທາງໃນກໍຈະມີໂມ່ມາໃຫ້ຈັ່ງຊີ້ເລີຍ ພັນມາ ນີ້ ອັນນີ້ໃຊ້ແລ້ວເນາະ. ທຳທ່າເອົາໄປໃສ່ກ່ອງຄືແກະໃຊ້ດົນແລ້ວ. ອັນນີ້ຈະເປັນບ່ອນບໍລິເວນໜ້າ ເຫັນບໍ່ວະ? ມືດເວີຍ. ຈະມີໂລໂກ້ຍີ່ຫໍ້ຢູ່ນີ້ເນາະ. ນີ້ຈະເປັນຂອບຮອຍເຢັບເນາະ ງານດີຢູ່ເນາະ ຖືວ່າຄຸ້ມລາຄາຢູ່. ນີ້ເນາະ ອັນນີ້ຈະເປັນເນື້ອຜ້າທາງໃນ ບໍ່ຮູ້ວ່າຈະເຫັນບໍ່ ມັນມືດເວີຍ. ເນຍ ປະມານນີ້ ເນື້ອຜ້າທາງໃນ ການຍົກການເຢັບ ຖືວ່າສຸດຍອດ ລາຄາເບົາໆ. ລາຍລະອຽດ ທາງນອກມັນຈະເປັນຕາຂ່າຍຮູໆເນາະ ນີ້ເນາະ. ເຮົາຈະດຶງໃຫ້ເບິ່ງ ຍືດ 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 ເຫັນບໍ່? ມັນຈະບໍ່ໄດ້ໜາປານໃດເດ້ ແຕ່ມັນຫາກກັນຂີ້ຝຸ່ນກັນແດດໄດ້. ນີ້ເຫັນບໍ່? ມັນຈະເບິ່ງຊອດເຫັນເລີຍ. ອັນນີ້ຖາມວ່າຊື້ມາໃສ່ເຮັດຫຍັງ? ຊື້ມາໃສ່ເນື່ອງຈາກວ່າເວລາເຮົາໃສ່ໝວກກັນນັອກເນາະ ໝວກກັນນັອກຈະເປື້ອນຂີ້ຝຸ່ນເຂົ້ານວມ ມັນຈະເຮັດໃຫ້ມີສິວຂຶ້ນເນາະ. ແຕ່ຕອນນີ້ກໍເລີ່ມຄາຍໄດ້ ຕັ້ງແຕ່ຊື້ອັນນີ້ມາໃສ່. ຕອນໃສ່ເນາະ ເຮົາກໍຕ້ອງໄດ້ຊັກທຸກມື້ເນາະ, ຊັກດ້ວຍນ້ຳລ້າກໍໄດ້ ຫຼືວ່ານ້ຳຢາສະຫົວ ຫຼືວ່າແຟັບກໍໄດ້. ແຕ່ຄັນຊັກນ້ຳແຟັບ ແນະນຳໃຫ້ໄລ່ດີໆເນາະ. ອັນນີ້ແນະນຳໃຫ້ຊັກມື ຫ້າມຊັກຈັກເນາະ. ເວລາຊັກຈັກປົນກັບເຄື່ອງ ບາງເທື່ອຊັກຈັກຢູ່ ແຕ່ມັນອາດຈະມີຄາບເປື້ອນຕິດມານຳໂມ່ງເນາະ ເວລາເຮົາຊັກນຳໂສ້ງນຳຫຍັງເນາະ. ແນະນຳໃຫ້ຊັກມືດີກ່ອນ. ຈຸ່ມນ້ຳແລ້ວກໍຍອງໆໆໆ ບີບໆໆ ປັ້ນນ້ຳ. ເວລາປັ້ນໃຫ້ບີບ ບີບຊີ້ ຫ້າມບິດເນາະ. ບໍ່ຮູ້ວ່າບິດແລ້ວມັນຊິເປັນຈັ່ງໃດ ແຕ່ເທົ່າທີ່ໃສ່ມາເຄິ່ງປີລະ 6 ເດືອນ ກໍຍັງບໍ່ຍານເນາະ ຍັງຟິດໆຢູ່. ນີ້ ດຽວເຮົາຈະມາລອງໃສ່ເບິ່ງ. ວິທີໃສ່ເນາະ ແມ່ນເອົາຟາກທີ່ມີໂລໂກ້ນີ້ເນາະ ອອກທາງນອກ ອອກທາງໜ້າເນາະ. ໃສ່ເຮົາກໍມ້ວນມາເລີຍ ອຶບ ປັບ ແປງຊົງຫູໜ້ອຍໜຶ່ງ. ນີ້ ຕົວຊ່ວງນີ້ຕ້ອງດຶງລົງມາ ແປງຜົມໜ້ອຍໜຶ່ງ. ໃນຊົງຜົມບໍ່ຫຼໍ່. ນີ້ ຕົວທາງເທິງເຮົາຈະເອົາໃຫ້ມັນປົກບໍລິເວນຄິ້ວເນາະ. ເຮົາກໍຈະດຶງ ດຶງໃຫ້ມັນເຄັ່ງໆໜ້ອຍໜຶ່ງ. ນີ້ ນີ້ເນາະ ຈະເຫັນກາໂລໂກ້ເນາະ. ສ່ວນຢູ່ຂ້າງໜ້ານີ້ ມັນຈະບັງຄໍທາງໜ້າ ບໍ່ໃຫ້ຂີ້ຝຸ່ນຖືກ. ຊ່ວງບ່ອນທາງຫຼັງ ບໍລິເວນສັນຄໍທາງຫຼັງກະ ນີ້ເນາະ ປົກເຫຼືອເລີຍເນາະ ເຫຼືອໆ ລົງຮອດລຸ່ມເລີຍເນາະ. ເອົາໄວ້ກັນແດດ. ຜູ້ໃດມັກຄໍແຫຼ້ ແນະນຳເລີຍໂມ່ງຕົວນີ້ ຄໍເຊົາແຫຼ້ແນ່ນອນ. ຊື້ເລີຍ. ແພນີ້ມັນຈະບໍ່ອົມນ້ຳເນາະ ແພນີ້ເນາະ. ເວລາຖືກເຫື່ອຫຍັງກະ ມັນຈະແບບບໍ່ປຽກຄືຜ້າ ມັນຈະເປັນແພຄືອັນເສື້ອກິລາ ເສື້ອເຕະບານນະ ມັນຈະເປັນແພປະມານນີ້. ໃສ່ນຸ້ມແບບບໍ່ມຸດມັດໜ້າ ຫາຍໃຈກະສະດວກ ຄືແບບ ຄືເຮົາບໍ່ໄດ້ໃສ່ໂມ່ງນະ. ໃສ່ແລກໆກະອາດຈະບໍ່ລຶ້ງ ດົນໆໄປມັນຫາກລຶ້ງ ແລ້ວທ່ານຈະຕິດໃຈ ແລ້ວຈະສະບາຍ ແລະໜ້າກະຈະບໍ່ຖືກຂີ້ຝຸ່ນໂດຍ 100% ເນາະ. ມັນຈະກັນ ມົ້ງມັນຈະກັນຂີ້ຝຸ່ນເນາະ ກັນຂີ້ຝຸ່ນ ກັນແດດ UV ເນາະ ບໍ່ໃຫ້ຄໍແຫຼ້ຄໍດຳ ບໍ່ໃຫ້ຂີ້ຝຸ່ນມາຖືກໜ້າເຕັມ 100% ແກ້ບັນຫາຫຼຸດສິວ. ດຽວເຮົາຈະຂໍອະນຸຍາດໄປເອົາໝວກມາໃສ່ກ່ອນເນາະ ໃສ່ໝວກກໍ ປັບ ນີ້ ເຫັນບໍ່? ອັນນີ້ມັນຈະຕົກຢູ່ບໍລິເວນຄິ້ວເລີຍ. ສຳລັບຄົນທີ່ໃສ່ໝວກຟິດໆ ຮັດໆ ເນາະ ເວລາໃສ່ໝວກດົນໆ ແລ້ວ ຄັນເຮົາໃສ່ຖືກວິທີແລ້ວ ໜ້າເຮົາມັນຈະບໍ່ເປັນຮອຍຄືບາງລຸ້ນ. ບາງລຸ້ນໃສ່ໝວກດົນໆ ແລ້ວ ເວລາຖອດອອກມາ ເວລາໃສ່ໂມ່ງໜ້າຈະເປັນຮອຍເນາະ ບາງລຸ້ນ. ແຕ່ຍີ່ຫໍ້ໂຕນີ້ ວ່າຈະໃສ່ດົນປານໃດ ຄັນໃສ່ຖືກວິທີຕາມທີ່ຂ້ອຍບອກເນາະ ໜ້າມັນຈະບໍ່ເປັນຮອຍເວລາຖອດອອກເນາະ. ຕອນໃສ່ໝວກກະຖືວ່າບໍ່ອຶດອັດເນາະ ເພາະວ່າອັນນີ້ລຶ້ງແລ້ວ ໃສ່ແລກໆ ກະອາດຈະຢູ່ຍາກໜ້ອຍໜຶ່ງ ແຕ່ຖ້າລຶ້ງໄປກະບໍ່ເປັນຫຍັງ. ຄັນຖືກນ້ຳແຫຼະ ຖືກເຫື່ອກະ ມັນຈະແຫ້ງໄວ ມັນບໍ່ອົມນ້ຳ ມັນຈະເປັນຄືແພເສື້ອກິລາໂຕນີ້ແຫຼະ ແຕ່ມັນຈະເປັນຮູໆໆ ຊີ້ໆ ເນາະ. ດຽວຈະລອງດຶງໃຫ້ເບິ່ງ ບໍ່ຮູ້ຈະເຫັນບໍ່ເນາະ. ຍືດ ບໍ່ຍານເນາະ ແຕ່ບໍ່ຮູ້ວ່າຊັກຈັກມັນຈະຍານບໍ່ເນາະ ບໍ່ເຄີຍຊັກຈັກຈັກເທື່ອ ມີແຕ່ຊັກມືເນາະ. ອັນນີ້ດຶງໃຫ້ເບິ່ງເນາະ ມັນຈະເປັນແພຍືດ ເວລາໃສ່ມັນຈະຟິດກະຊັບ ບໍ່ຍານ ບໍ່ຍ້ວຍເນາະ. ເພາະວ່າອັນນີ້ໃສ່ມາດົນລະ ໃສ່ມາກະເຄິ່ງປີແລ້ວ ແຕ່ກ່ອນຈະຊື້ໝວກໜ່ວຍນີ້ໃສ່ມາ. ກະແນະນຳເນາະ ສຳລັບໃຜທີ່ຂີ່ລົດຈັກຕະຫຼອດ ຫຼືວ່າພົບບັນຫາໜ້າເປັນສິວ ຄໍແຫຼ້ແດ່ ອັນນີ້ມັນຈະຊ່ວຍໄດ້ເນາະ ເພາະວ່າໝວກກັນນັອກເຮົາໃສ່ແລ້ວບໍ່ອະນາໄມຈັກເທື່ອ ບາງຄົນບໍ່ອະນາໄມຈັກເທື່ອ ມີແຕ່ໃສ່ຢ່າງດຽວ ມັນກະເຮັດໃຫ້ມີຂີ້ຝຸ່ນເກາະໃນນວມ ມັນກະມີສິວເກີດຂຶ້ນແບບນີ້. ແຕ່ອັນນີ້ໄຄໄດ້ລະ ແຕ່ກີ້ນີ້ຫຼາຍກວ່ານີ້ ໃສ່ນວມແລ້ວມັນໄຄຂຶ້ນເນາະ. ແຕ່ວ່າຄັນເຮົາໃສ່ນວມ ຄັນເຮົາບໍ່ຊັກກະຂຶ້ນຄືເກົ່າ ເຮົາຕ້ອງໄດ້ຊັກນວມຢ່າງຕ່ຳສອງມື້ ລ້າງນ້ຳເທື່ອໜຶ່ງເນາະ ຕາກໄວ້ເຄິ່ງຊົ່ວໂມງ 30 ນາທີ ປຶ້ງໃສ່ພັດລົມ ບາງເທື່ອກະບໍ່ຮອດຊ້ຳ. ຄັນຢາກສະດວກສະບາຍ ແນະນຳໃຫ້ຊື້ສອງອັນ ໃສ່ໂຕນີ້ ມື້ແລງມາລະຊັກໂຕນີ້ ແລ້ວໃສ່ອີກໂຕໜຶ່ງ ແລ້ວກະສັບເຮັດໆ ວົນໄປເນາະ ຈະສະບາຍ. ຮັບຮອງວ່າຄຸ້ມ ຊື້ໄປໃສ່ດີສຸດ ສຳລັບຄົນທີ່ມັກຂີ່ລົດຈັກ ແລະ ບັນຫາສິວຂຶ້ນໜ້າ ຢູ່ແຖວແກ້ມນີ້ແມ່ນແຫຼະ ແມ່ນນວມ ນວມໝວກກັນນັອກເຈົ້າເປື້ອນແນ່ນອນ. ຊື້ໂຕນີ້ໄປໃສ່ ເຊົາ ເຊື່ອຂ້ອຍນີ້ ລາງເທື່ອໜ້າຕາຫຼໍ່ຂ້ອຍ. ອັນນີ້ກະລາຄາຕໍ່ອັນເນາະ ອັນໜຶ່ງ 300 ບາດ 300 ບາດເທົ່ານັ້ນ. ຄັນໄປຊື້ນວມຈີນ 70 ພັນ ກະເປັນອັນໜາໆ ແລ້ວກະມີຫຍັງ ອັນນີ້ບາງດັງ ແບບນັ້ນກະມັນຈະເປັນໜາໆ ຫາຍໃຈບໍ່ອອກ ຊັກກະນານແຫ້ງຍາກ. ອັນນີ້ທົນ ຮັບປະກັນວ່າທົນ ທົນ ໃຊ້ເອງກັບມື ຍ້ອນວ່າດີກະເລີຍຢາກລອງເອົາມາຂາຍເບິ່ງເນາະ. ຖ້າຜູ້ໃດສົນໃຈກະທັກເຂົ້າມາໄດ້ເນາະ ຢູ່ແຟນເພຈເຟສບຸກ ແອວິເລຊິງເນາະ ຫຼືວ່າທັກເຂົ້າມາເຟສບຸກສ່ວນໂຕກະໄດ້ ດຽວຈະຖິ້ມຂໍ້ມູນໄວ້ຢູ່ກ້ອງຄລິບ ເດສຄຣິບຊັນໃຫ້ເນາະ. ຢ້ຳວ່າລາຄາ 300 ບາດ ໂຄດຖືກ. ເຄື່ອງນີ້ຕ້ອງໄດ້ສັ່ງເນາະ ເພາະວ່າເປັນເຄື່ອງມາແຕ່ໄທ. ຄັນໃຜຢາກໄດ້ກະສັ່ງ ສົນໃຈສັ່ງໄດ້ເນາະ. ຕ້ອງມັດຈຳເງິນເຄິ່ງໜຶ່ງເນາະ ເພາະວ່າເຄີຍຂາຍເຄື່ອງອອນລາຍຫຼາຍລະ ຍາມໃດກະສັ່ງ ສັ່ງຮອດເຄື່ອງມາແລ້ວບໍ່ມີໃຜເອົານະ ກະຕ້ອງໄດ້ມັດຈຳເງິນໄວ້ເຄິ່ງໜຶ່ງ ແຕ່ຮັບປະກັນວ່າໄດ້ຂອງແທ້ຂອງດີແນ່ນອນ ຍີ່ຫໍ້ແບຣນໄທເນາະ. ຊື້ໄປໃສ່ຖືວ່າໂຄດຄຸ້ມ. ຖ້າຜູ້ໃດຢາກໃຫ້ເຮັດຄລິບສອນວິທີເກັບຮັກສາ ວິທີອະນາໄມເນາະ ກະລອງຄອມເມັນມາເບິ່ງເນາະ ແລ້ວຈະພິຈາລະນາເບິ່ງ ຖ້າມີຄົນສົນໃຈກະຈະເຮັດຄລິບໃຫ້ເບິ່ງເນາະ. ບາງຄົນອາດຈະບໍ່ຮູ້ວິທີ ເອົາໄປລົງຈັກນີ້ແມ່ນບໍ່ແນ່ໃຈວ່າຊິຍານບໍ່ເນາະ ແຕ່ແນະນຳໃຫ້ຊັກມືດີກວ່າເນາະ. ຖ້າຜູ້ໃດຮັບຊົມຄລິບນີ້ຈົນມາຮອດທ້າຍຄລິບນີ້ແລ້ວ ກະຝາກກົດໄລ ກົດຕິດຕາມແດ່ເນາະ ແລ້ວກະກົດກະດິ່ງໃຫ້ເນາະ ເພື່ອຈະບໍ່ພາດຄລິບໃໝ່ໆເນາະ. ເພື່ອເປັນກຳລັງໃຈເນາະ ກົດໃຫ້ແດ່ ຄົນຕິດຕາມໜ້ອຍ ໜ້ອຍ ໜ້ອຍ ກະຖືວ່າເພີ່ມຫຼາຍຂຶ້ນຢູ່ເນາະ ແລ້ວກະຄົນເບິ່ງກະເລີ່ມຫຼາຍຂຶ້ນແລ້ວ. ຂອບໃຈທຸກຄົນທີ່ມາກົດໄລກົດຕິດຕາມໃຫ້ເນາະ. ຈະພະຍາຍາມເອົາອຸປະກອນດີໆ ສຳລັບຜູ້ທີ່ຂັບຂີ່ລົດຈັກເນາະ ຈະເອົາມາແນະນຳເນາະ. ຊຸດກ່ອນນີ້ກະແນະນຳຖົງມືລາຄາຖືກ ອັນນີ້ກະມາຣີວິວໂມ່ງ ອັນນີ້ຂາຍເອງເລີຍເນາະ ໃຊ້ເອງ ຂາຍເອງ ຍ້ອນວ່າດີແທ້ຈຶ່ງເອົາມາຂາຍ. ມື້ນີ້ແອວເລຊິງກະຕ້ອງຂໍລາໄປກ່ອນນຳນີ້ເນາະ ບາຍບາຍ. ຢ່າລືມເດີ ຢ່າລືມກົດໄລ ກົດຕິດຕາມ ແລະ ກົດກະດິ່ງ.